ເນາະ ຜົນຕຳລາຂອງຊິນເນາະ ອີແປກໂບລິກ ແຕ່ວ່າຖ້າເປັນໂກດເນາະ ກັບຮາກຂັ້ນສອງຂອງ x ກຳລັງສອງເນາະ ລົບໜຶ່ງ h ລົບໜຶ່ງ x ຕົວນີ້ ບວກຮາກຂັ້ນສອງຂອງ. ຍິນດີຕ້ອນຮັບເນາະ ເຂົ້າສູ່ອາຈານທີສີ່ ມາເບິ່ງຂໍ້ທີ 37 ເນາະ ຄ່າຂອງຕັ້ງໂກດເນາະ ກຳລັງລົບໜຶ່ງຂອງໜຶ່ງສ່ວນສອງ ບວກໃຫ້ກັບສອງຊິນກຳລັງລົບໜຶ່ງຂອງໜຶ່ງສ່ວນສອງນີ້ ເທົ່າກັບເທົ່າໃດ? ສຳລັບກຳລັງລົບໜຶ່ງຕົວນີ້ກໍໝາຍເຖິງອາກແມ່ນບໍ່? ໝາຍເຖິງອາກ ອາກໂກດ ອັນນີ້ກໍໝາຍເຖິງອາກຊິນ. ຮູບຮ່າງແບບນີ້ເນາະ ໝາຍຄວາມວ່າມັນເປັນຕຳລາປີ້ນມັນ. ປົກກະຕິຊິນຂອງມຸມໃດໜຶ່ງແມ່ນບໍ່? ຊິນຂອງມຸມໃດໜຶ່ງຈະອອກເປັນຕົວເລກ ອອກເປັນຕົວເລກ. ແຕ່ວ່າຖ້າເປັນອາກເນາະ ເປັນກຳລັງລົບໜຶ່ງ ອອກມາຈະເປັນມຸມ ອອກມາຈະເປັນມຸມ. ດັ່ງນັ້ນ ຕົວນີ້ຖ້າວ່າໃຜຮູ້ເນາະວ່າຄ່າຂອງຊິນແມ່ນບໍ່? ມຸມທີ່ມັນອອກມານັ້ນເນາະ ແມ່ນບໍ່? ຈະແມ່ນຢູ່ໃນລະຫວ່າງລົບປີສ່ວນສອງ ຫາປີສ່ວນສອງເທົ່ານັ້ນ ສຳລັບຂອງຊິນເຕຕາ ຊິນລົບໜຶ່ງເນາະ ເຕຕາເນາະ. ໃສ່ເປັນ x ຊະເນາະ ເພື່ອບໍ່ໃຫ້ມັນຊ້ຳກັບຄ່າຂອງມຸມ. ສ່ວນວ່າໂກດເນາະ ລົບໜຶ່ງ ກຳລັງລົບໜຶ່ງຂອງ x ເນາະ ຈະຢູ່ໃນລະຫວ່າງເນາະ ສູນຫາປີ. ມຸມມັນຈະອອກຢູ່ໃນຫວ່າງນີ້. ດັ່ງນັ້ນເຮົາຈະມາຫາຄ່າກັນວ່າ ຕົວນີ້ມັນບັງເອີນວ່າມັນຢູ່ໃນຮູບຮ່າງຂອງມຸມພິເສດເລີຍເນາະ. ດັ່ງນັ້ນໂກດເນາະ ລົບໜຶ່ງເນາະ ຂອງໜຶ່ງສ່ວນສອງ ເຮົາໄປເບິ່ງເນາະ ໂກດທີ່ເປັນຄ່າບວກ ມັນຈະຢູ່ໃນ Q1 ເນາະ ຫຼືວ່າພາກສ່ວນສີ່ທີໜຶ່ງ ເຊິ່ງວ່າຂອງຄ່າຂອງໂກດເນາະ ທີ່ເທົ່າໜຶ່ງສ່ວນສອງ ອັນນີ້ລອງໄປເບິ່ງແຕ່ຕາລາງເອົາເນາະ ມັນຈະມີທ່າເທົ່າກັບມຸມ 30 ອົງສາເນາະ ຫຼືວ່າປີສ່ວນຫຍັງ? ປີສ່ວນຫົກ. ສຳລັບຄ່າຂອງໂກດເນາະ ທີ່ເທົ່າກັບໜຶ່ງສ່ວນສອງ ຈະແມ່ນມຸມ 60 ອົງສາເນາະ ຫຼືວ່າອີກອັນໜຶ່ງກໍແມ່ນປີສ່ວນສາມ. ດັ່ງນັ້ນຕົວນີ້ກໍເລີຍຕອບໄດ້ວ່າໂກດເນາະ ຫຼືວ່າອາກຂອງໂກດເນາະ ໜຶ່ງສ່ວນສອງຕົວນີ້ຈະເທົ່າກັບປີສ່ວນສາມ ຄູນໃຫ້ກັບສອງເທື່ອຂອງໜຶ່ງສ່ວນສອງຄືກັນເນາະ ໜຶ່ງສ່ວນສອງຂອງຊິນ ເຫັນບໍ່? ຊິນທີ່ເປັນຄ່າບວກເນາະ ມັນກໍຈະຢູ່ໃນ Q1 ຄືກັນແມ່ນບໍ່? ທີ່ເທົ່າກັບໜຶ່ງສ່ວນສອງຕົວນີ້ກໍຈະແມ່ນມຸມ 30 ອົງສາ ຈະແມ່ນປີສ່ວນຫົກ. ດັ່ງນັ້ນຕົວນີ້ກໍເປັນສອງຄູນໃຫ້ກັບປີສ່ວນຫົກ ເຊິ່ງວ່າສອງກັບປີສ່ວນຫົກຕົວນີ້ຮ່ອນກັນ ມັນກໍຈະກາຍເປັນປີສ່ວນສາມ ມັນກໍກາຍເປັນປີສ່ວນສາມບວກປີສ່ວນສາມເນາະ. ຕັ້ງຂອງປີສ່ວນສາມບວກປີສ່ວນສາມກໍເປັນສອງປີສ່ວນສາມ ເຊິ່ງວ່າຕັ້ງຂອງມຸມສອງປີສ່ວນສາມ ອັນນີ້ລອງໄປໄລ່ເບິ່ງເນາະ ມັນຈະຢູ່ໃນ Q ທີສອງ Q ທີສອງ ກໍແມ່ນຢູ່ໝ່ອງນີ້ ອັນນີ້ແມ່ນສອງປີສ່ວນສາມ ເຊິ່ງວ່າຄ່າຂ້າງຕັ້ງເນາະ ຂອງສອງປີສ່ວນສາມ ກໍຈະແມ່ນເທົ່າກັບຮາກສາມ ແຕ່ວ່າມັນຢູ່ Q2 ເນາະ Q2 ຄ່າຕັ້ງຈະເປັນຄ່າລົບ. ດັ່ງນັ້ນຂໍ້ນີ້ກໍເລີຍຕອບໄປເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງເນາະ. ສຳລັບໃຜເບິ່ງບໍ່ອອກ ຕົວນີ້ກໍສາມາດຫາເປັນຊິນເນາະ ຂອງສອງປີສ່ວນສາມມາກ່ອນກໍໄດ້ ສ່ວນໃຫ້ກັບໂກດຂອງສອງປີສ່ວນສາມ ເພາະຊິນຂອງສອງປີສ່ວນສາມເນາະ ກໍຈະແມ່ນຮາກສາມສ່ວນສອງ ໂກດຂອງສອງປີສ່ວນສາມມັນຈະແມ່ນລົບໜຶ່ງສ່ວນສອງ ຕົວນີ້ມັນຕັດກັນ ມັນກໍຈະອອກຕົວນີ້ພໍດີ. ໂອເຄເນາະ ສຳລັບຂໍ້ນີ້ແລ້ວແມ່ນບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ ມາເບິ່ງຂໍ້ທີ 38 ເນາະ ສັງຄະນິດຂອບຕັ້ງແຕ່ໜຶ່ງຫາຮາກສອງເນາະ ຂອງສອງ x ສ່ວນໃຫ້ກັບຮາກຂັ້ນສອງຂອງ x ກຳລັງສີ່ລົບໜຶ່ງ dx ເນາະ ເທົ່າກັບຂໍ້ໃດ? ຕົວນີ້ໃຫ້ຮູ້ກ່ອນວ່າເນາະ ປົກກະຕິຖ້າເຮົາຈື່ເນາະ ຜົນຕຳລາຂອງຊິນເນາະ ອີແປກໂບລິກ ຕຳລາປີ້ນຂອງຊິນອີແປກໂບລິກຫັ້ນນະ ມັນຈະເທົ່າກັບໜຶ່ງສ່ວນຮາກຂັ້ນສອງເນາະ ຊິນມັນຈະເປັນຄ່າບວກເນາະ x ກຳລັງສອງບວກໜຶ່ງ ແຕ່ວ່າຖ້າເປັນໂກດເນາະ ໂກດຂອງຕຳລາປີ້ນອີແປກໂບລິກເນາະ ຈະເທົ່າກັບໜຶ່ງສ່ວນໃຫ້ກັບຮາກຂັ້ນສອງຂອງ x ກຳລັງສອງເນາະ ລົບໜຶ່ງ. ດັ່ງນັ້ນ ຖ້າວ່າເຮົາໄລ່ສັງຄະນິດຂອງກ້ອນຕົວນີ້ ມັນຈະຍ້ອນກັບມາເປັນຄຳຕອບຂອງຊິນ hx ຕົວນີ້ຄືເກົ່າເນາະ. ແຕ່ໃຫ້ຮູ້ຕື່ມໄປອີກເນາະວ່າຊິນ h ລົບໜຶ່ງ x ຕົວນີ້ ມັນມີຄ່າເນາະ ໝາຍຄວາມວ່າເຮົາສາມາດປ່ຽນເປັນຕຳລາລັອກໄດ້ ມັນຈະເປັນລັອກຂອງ x ເນາະ ບວກຮາກຂັ້ນສອງຂອງ x ກຳລັງສອງບວກໜຶ່ງ. ເຊັ່ນດຽວກັນ ຂອງໂກດ hx ຄືກັນເນາະ ມັນຈະມີຄ່າເທົ່າກັບ ln ຂອງ x ເນາະ ບວກໃຫ້ກັບຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ. ດັ່ງນັ້ນ ຄວາມໝາຍກໍຄືວ່າທີ່ມັນປີ້ນຫັ້ນເນາະ ຖ້າວ່າເຮົາຊອກຫາສັງຄະນິດຂອງຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ dx ຕົວນີ້ ມັນຈະເທົ່າກັບໂກດ h ລົບໜຶ່ງ x ຫຼືວ່າເທົ່າກັບຕົວນີ້ ln ຂອງບວກຮາກຂັ້ນສອງຂອງ x ກຳລັງສອງເນາະ ລົບໜຶ່ງ ແຕ່ຢ່າລືມບວກ c ນຳເດີ້ ເພາະສັງຄະນິດບໍ່ມີຂອບເນາະ ຈະມີບວກ c ນຳເນາະ. ໂອເຄ ອັນນີ້ກໍເປັນສູດເນາະ ທັງໝົດທີ່ເຮົາຈະໃຊ້ໃນຂໍ້ນີ້ເນາະ. ດຽວເຮົາມາເບິ່ງໂຈດຄືນເນາະ. ຈາກໂຈດເຮົາມີແບບນີ້ແມ່ນບໍ່? ສັງເກດເຫັນວ່າປົກກະຕິໂຈດນີ້ຕ້ອງໄດ້ວາງ u ຄືນເດ້ເນາະ ເພາະມັນບໍ່ຢູ່ໃນສູດເປະເນາະ ມັນບໍ່ໄດ້ຢູ່ໃນສູດ 100% ເລີຍ. ດັ່ງນັ້ນ ໂຕນີ້ມັນຕ້ອງເປັນຫຍັງ? ເຫັນບໍ່? ມັນຕ້ອງເປັນກຳລັງສອງ ດັ່ງນັ້ນເຮົາກໍກາຍເປັນ x ກຳລັງສອງ ທັງໝົດກຳລັງສອງໄດ້ ລົບໜຶ່ງ d ເນາະ. ສັງເກດເນາະ ສູດມັນເຫັນບໍ່? ຖ້າໂຕນີ້ເປັນ x ເນາະ ຫຼືວ່າ x ກຳລັງສອງ ໂຕນີ້ຈະເປັນ dx ຊື່ໆ ຫຼືວ່າງ່າຍໆ ສອງອັນນີ້ມັນຕ້ອງຄືກັນ ໂຕນີ້ x ໂຕນີ້ກໍຕ້ອງ x. ດັ່ງນັ້ນ ໂຕທາງໃນໂຕນີ້ເປັນ x ກຳລັງສອງແມ່ນບໍ່? ໂຕນີ້ກໍຕ້ອງເປັນ x ກຳລັງສອງຄືກັນ ແຕ່ວ່າເຮົາກໍຕ້ອງສ່ວນອອກເນາະ ເພາະ d ໂຕນີ້ໝາຍເຖິງໄລ່ຜົນຕຳລາ ຖ້າໄລ່ຜົນຕຳລາອອກມາແລ້ວ ມັນຈະບໍ່ຄ່າເທົ່າເກົ່າ ເຮົາຕ້ອງເອົາ x ກຳລັງສອງໄປໄລ່ຜົນຕຳລາ ຜົນຕຳລາຂອງ x ກຳລັງສອງກໍອອກຢູ່ 2x ຖ້າຍັງຈື່ເນາະ x ກຳລັງ n ແມ່ນບໍ່? n x n ລົບໜຶ່ງ n x n ລົບໜຶ່ງ ເອົາສອງລົງມາຄູນສອງລົບລົງໜຶ່ງ ກໍເລີຍອອກໂຕນີ້. ດັ່ງນັ້ນທີ່ເຫຼືອຕັດເນາະ 2x ກັບ 2x ຕັດກັນ ໂຕນີ້ຈະເຫຼືອໜຶ່ງ. ເຂົ້າສູດພໍດີເລີຍ ເຫັນບໍ່? ມັນເປັນໜຶ່ງສ່ວນໃຫ້ຮາກຂັ້ນສອງຂອງໂຕນີ້ເນາະ ຢູ່ໃນຮູບຮ່າງໂກດເລີຍ ໂກດ h ລົບໜຶ່ງ x ເນາະ ຂອບຕັ້ງແຕ່ໜຶ່ງຫາສອງ ໂຕນີ້ຈະກາຍເປັນກຳລັງສອງເດີ້ ເພາະໃຈມັນເປັນກຳລັງສອງເນາະ. ສາມາດແທນອີກແບບນີ້ກໍຄືເອົາຂອບເທິງເຂົ້າໄປແທນເລີຍ ເຫັນບໍ່? ກໍເປັນຮາກຂັ້ນສອງຂອງທັງໝົດກຳລັງສອງ ລົບໃຫ້ກັບໂກດ h ລົບໜຶ່ງເນາະ ຂອງໜຶ່ງຍົກກຳລັງສອງ ແບບນີ້ ແລ້ວຈຶ່ງປ່ຽນມັນເປັນໂຕນີ້. ສັງເກດໂຕນີ້ຍົກກຳລັງສອງແມ່ນບໍ່? ກໍເປັນໂກດ h ຂອງສອງ ລົບໃຫ້ໂກດ h ຂອງໜຶ່ງ. ຈາກນັ້ນແທນຄ່າປົກກະຕິເລີຍ ປ່ຽນເປັນ ln ເນາະ ກັນ ln ຂອງໂຕນີ້ສອງແມ່ນບໍ່? ແທນເຂົ້າໄປໃນນີ້ ກໍເປັນສອງບວກໃຫ້ກັບຮາກຂັ້ນສອງຂອງສອງກຳລັງສອງລົບໜຶ່ງແມ່ນບໍ່? ໂກດ ລົບໃຫ້ກັບ ln ເນາະ ຂອງໜຶ່ງບວກໃຫ້ກັບໜຶ່ງກຳລັງສອງລົບໜຶ່ງ. ອັນນີ້ລອງໄປໄລ່ເບິ່ງເນາະ ແມ່ນບໍ່? ໜຶ່ງກັບໜຶ່ງຕັດກັນອອກສູນ ມັນຈະເປັນ ln ໜຶ່ງ ແປວ່າ e ໂຕນີ້ມັນຈະເປັນ log e ເດ້ຂອງໜຶ່ງ e ຍົກກຳລັງຫຍັງອອກໜຶ່ງກໍແມ່ນສູນ ໂຕນີ້ກ່ອນທາງຫຼັງຈະກາຍເປັນສູນທັນທີ. ດັ່ງນັ້ນມັນຈະເຫຼືອແຕ່ທາງໜ້າເນາະ ໂຕນີ້ເປັນສີ່ແມ່ນບໍ່? ສີ່ລົບໜຶ່ງກໍເຫຼືອຢູ່ສາມ. ດັ່ງນັ້ນຂໍ້ນີ້ກໍຕອບແບບນີ້ເລີຍເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງເນາະ ສຳລັບຂໍ້ນີ້. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ ມາເບິ່ງຂໍ້ທີ 39 ເນາະ ມຸມລະຫວ່າງສອງແຜ່ນພຽງເນາະ P1 2x ລົບ y ບວກ z ເນາະ ເທົ່າກັບຫົກ P2 ເນາະ x ບວກ y ບວກ 2z ເນາະ ເທົ່າກັບເຈັດ ແມ່ນເທົ່າກັບເທົ່າໃດ? ສັງເກດມຸມລະຫວ່າງເນາະ ໃຫ້ຮູ້ໄວ້ວ່າ ຖ້າເວັກເຕີ u ເນາະ ດອດເວັກເຕີ v ໂຕນີ້ ມັນຈະເທົ່າກັບຂະໜາດເວັກເຕີ u ຂະໜາດເວັກເຕີ v ເນາະ ໂກດເຕຕາ. ດັ່ງນັ້ນ ເຮົາຢາກໄດ້ໂກດເຕຕາແມ່ນບໍ່? ເຮົາກໍຈະຍ້າຍ u ຄູນ v ໂຕນີ້ໄປຫານເບິ່ງນີ້ ໂກດເຕຕາກໍຈະເຫຼືອຜູ້ດຽວ ແຕ່ເຮົາຈະຂຽນໂກດເຕຕາຂຶ້ນກ່ອນເນາະ ຈະກາຍເປັນສູດແບບນີ້. ດັ່ງນັ້ນ ມຸມລະຫວ່າງສອງແຜ່ນພຽງໂຕນີ້ ເຫັນບໍ່? ສັງເກດ P1 ເນາະ ເຮົາຈະໄດ້ເນາະ ເວັກເຕີ ເຂົາຈະເອີ້ນວ່າເວັກເຕີກຳນົດລວງມັນ. ເວັກເຕີກຳນົດລວງຫາມາຈາກໃສ? ຫາມາຈາກສຳປະສິດ x y ຫັ້ນແຫຼະ. ໂຕນີ້ຈະໃຫ້ເປັນ u ກໍໄດ້. P1 ເນາະ ເຮົາໄດ້ເວັກເຕີ u ທີ່ເປັນເວັກເຕີຕັ້ງສາກນະ ບໍ່ແມ່ນເວັກເຕີກຳນົດລວງເດີ້. ໂຕນີ້ເຮົາຈະຫາຈາກ P1 ເນາະ ເຮົາຈະຫາເວັກເຕີຕັ້ງສາກເນາະ ຂອງມັນ ກໍຄືເວັກເຕີຕັ້ງສາກກໍແມ່ນສຳປະສິດໜ້າ x ໜ້າ y ໜ້າ z ເນາະ. ເຊິ່ງວ່າຈະໃຫ້ເປັນ u ເນາະ ແມ່ນບໍ່? ເວັກເຕີຕັ້ງສາກມັນມີຫຍັງ? ສອງ ລົບໜຶ່ງ ແລ້ວກະໜຶ່ງ. P2 ເນາະ ແມ່ນບໍ່? ເຮົາກໍຈະໄດ້ເວັກເຕີ v ເນາະ ເວັກເຕີຕັ້ງສາກຄືກັນ ສຳປະສິດ x y z ເນາະ ກໍຈະແມ່ນໜຶ່ງ ໜຶ່ງ ແລ້ວກະສອງ. ດັ່ງນັ້ນຈາກສູດເລີຍ ໂກດເຕຕາເນາະ ແມ່ນມຸມລະຫວ່າງສອງອັນນີ້ u ຄູນ v u ຄູນ v ແມ່ນເອົາໜ້າ x ໜ້າ y ໜ້າ z ນີ້ຄູນກັນ ກໍເປັນສອງຄູນໜຶ່ງ ມາບວກກັນເນາະ ລົບໜຶ່ງຄູນໃຫ້ກັບໜຶ່ງ ບວກໃຫ້ກັບສອງຄູນໃຫ້ກັບໜຶ່ງ. ຂະໜາດເວັກເຕີ u ຂະໜາດເວັກເຕີ v ກໍແມ່ນຮາກຂັ້ນສອງເນາະ ຂອງແຕ່ລະອັນຍົກກຳລັງສອງບວກກັນ ຄື u ກັບ u ກຳລັງສອງບວກກັນເນາະ ຄູນໃຫ້ກັບຂະໜາດເວັກເຕີ v ເນາະ ແມ່ນບໍ່? ກໍແມ່ນໜຶ່ງກຳລັງສອງບວກໜຶ່ງກຳລັງສອງບວກສອງກຳລັງສອງເນາະ. ທາງເທິງນີ້ຄູນກັນເນາະ ອັນນີ້ເປັນສອງ ອັນນີ້ເປັນສອງ ກໍເປັນສີ່ ສີ່ລົບໜຶ່ງ ກໍເຫຼືອຢູ່ສາມ ສ່ວນຮາກຂັ້ນສອງ ຕົວນີ້ເປັນສີ່ ອັນນີ້ເປັນໜຶ່ງ ອັນນີ້ເປັນໜຶ່ງ ແມ່ນບໍ່? ບວກກັນກໍເປັນຫົກ ຕົວນີ້ຄືກັນເນາະ ໜຶ່ງ ໜຶ່ງ ສີ່ ກໍເປັນຫົກ ຮາກຫົກຄູນຮາກຫົກກໍອອກຫົກເລີຍ ມັນຈະເປັນຮາກຫົກຍົກກຳລັງສອງຫັ້ນແຫຼະ ມັນຕັດກັນກໍເຫຼືອຫົກເນາະ ກໍເປັນສາມສ່ວນຫົກ ຮອນລົງກໍເຫຼືອຢູ່ໜຶ່ງສ່ວນສອງ. ດັ່ງນັ້ນເຕຕາເທົ່າຫຍັງທີ່ເຮັດໃຫ້ໂກດຂອງມຸມຫຍັງເນາະ ເທົ່າກັບໜຶ່ງສ່ວນສອງ ທີ່ເປັນຄ່າບວກພ້ອມ ສະແດງວ່າກໍເປັນໂກດຂອງມຸມປີສ່ວນສາມ ດັ່ງນັ້ນເຮົາກໍເລີຍໄດ້ເຕຕາເທົ່າກັບປີສ່ວນສາມ. ກໍຕອບຂໍ້ ຄ ໄປເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 40 ເນາະ ໄລຍະສັ້ນສຸດເນາະ ຂອງສອງເສັ້ນຊື່ໄຂວ້ກັນ. ອະທິບາຍສອງເສັ້ນຊື່ໄຂວ້ກັນກ່ອນເນາະ ໝາຍຄວາມມັນບໍ່ຕັດກັນເນາະ ມັນເປັນແຜ່ນພຽງເດີ ກໍຄືເສັ້ນຊື່ນີ້ຊີ້ໄປທາງນີ້ ເສັ້ນຊື່ນີ້ຊີ້ໄປທາງນີ້ ມັນໄຂວ້ກັນແບບນີ້ ມັນບໍ່ທັບກັນເນາະ ມັນຢູ່ຄົນລະແຜ່ນພຽງກັນເນາະ. ມີ L1 ເທົ່າກັບ x ເທົ່າກັບລົບໜຶ່ງເນາະ ບວກໃຫ້ກັບສາມ t y ເທົ່າກັບສີ່ບວກສາມ t ແລະກະ z ເທົ່າກັບລົບສອງເນາະ ບວກຫ້າ t. L2 ແມ່ນ x ເທົ່າກັບສອງບວກ s y ເທົ່າກັບຫ້າບວກ s ແລະກະ z ເທົ່າກັບລົບສາມບວກສອງ s ເນາະ. ເພິ່ນຖາມໄລຍະສັ້ນສຸດ ອັນນີ້ສຳລັບສູດເນາະ ໃນການຊອກຫາໄລຍະສັ້ນສຸດຄືຕົວນີ້ເນາະ ແມ່ນບໍ່? ມັນຈະໄດ້ຈາກສູດ d ເນາະ ເທົ່າກັບເວັກເຕີ AB ເນາະ ດອດໃຫ້ກັບເວັກເຕີ U ຄູນເວັກເຕີ V ເນາະ ສ່ວນໃຫ້ກັບຂະໜາດເນາະ ເວັກເຕີ U ຄູນໃຫ້ກັບຂະໜາດເວັກເຕີ V. ສຳລັບ AB ແມ່ນຫຍັງເນາະ? A ແມ່ນຈະຢູ່ໃນເສັ້ນຊື່ L1 B ຈະຢູ່ໃນເສັ້ນຊື່ L2. ດັ່ງນັ້ນ ກ່ອນອື່ນໝົດ ເຮົາຕ້ອງໄປຫາເມັດ A ກັບເມັດ B ມາ ແລ້ວຊອກຫາເວັກເຕີ AB ກ່ອນ ແລ້ວກະໄປຫາ U ກັບ V ເນາະ. U ແມ່ນເວັກເຕີກຳນົດລວງຂອງ L1 V ກະແມ່ນເວັກເຕີກຳນົດລວງຂອງ L2. ເຊິ່ງວ່າຖ້າຈາກໂຈດນີ້ເນາະ ແມ່ນບໍ່? L1 ນີ້ເຮົາກໍຈະໄດ້ເນາະ ເວັກເຕີ U ເນາະ ຄືເກົ່າເລີຍເນາະ ຄ້າຍໆຂອງເສັ້ນຊື່ ຄ້າຍໆຂອງແຜ່ນພຽງເລີຍແມ່ນບໍ່? ກະແມ່ນສຳປະສິດຂອງ T ເນາະ ກະແມ່ນຫຍັງ? ສາມ ສາມ ຫ້າ. ສ່ວນ L2 ແມ່ນບໍ່? ເຮົາຈະໄດ້ເວັກເຕີກຳນົດລວງມັນແມ່ນຂອງ S ເລີຍເນາະ ສຳປະສິດຂອງ S ໜຶ່ງ ໜຶ່ງ ແລ້ວກະສອງ. ອັນນີ້ເຮົາສາມາດຫາເມັດ A ເນາະ ແລ້ວກະໄດ້ເມັດຜ່ານ ເມັດຜ່ານ A ຕົວນີ້ ເມັດຜ່ານ A ງ່າຍສຸດເລີຍກໍຄືເອົາ T ນີ້ເທົ່າສູນເນາະ T ເທົ່າສູນກໍໄດ້ຕົວນີ້ ທີ່ຈິງ T ຢາກປ່ຽນເປັນເລກອື່ນກໍໄດ້ເນາະ ຈະໄດ້ຕົວນີ້ເລີຍເນາະ ແມ່ນບໍ່? ແມ່ນເມັດຜ່ານມັນ. ທີ່ຈິງເອົາ T ເທົ່າອື່ນກໍໄດ້ ແຕ່ເອົາເທົ່າສູນງ່າຍກວ່າ ກໍເລີຍເອົາເທົ່າສູນຊະ. ຕົວນີ້ຄືກັນເນາະ L2 ມັນມີເມັດຜ່ານເນາະ ກໍຄືເອົາ S ເທົ່າສູນຄືກັນເນາະ ໃຫ້ມັນເປັນ B ເດີ ກໍແມ່ນຕົວນີ້ເລີຍ ສອງ ຫ້າ ແລະກະລົບສາມ. ດັ່ງນັ້ນຄືເຮົາເວົ້າກັນເນາະວ່າຊອກຫາເວັກເຕີ AB ການຊອກຫາເວັກເຕີ AB ແມ່ນເອົາເມັດປາຍລົບເມັດຕົ້ນ. ເມັດປາຍແມ່ນຫຍັງ? ເມັດປາຍກໍແມ່ນ B ເນາະ ຕົວປະສານ B ຂຶ້ນກ່ອນ ສອງ ຫ້າ ລົບສາມ ລົບເມັດຕົ້ນເນາະ ເມັດຕົ້ນກໍແມ່ນລົບໜຶ່ງແມ່ນເນາະ ລົບສີ່ ແລ້ວກໍລົບໃຫ້ກັບລົບສອງ. ຄິດໄລ່ປົກກະຕິເລີຍ ລົບໆເປັນບວກແມ່ນບໍ່? ກໍເປັນສອງບວກໜຶ່ງ ກໍເທົ່າສາມ ຫ້າລົບສີ່ເຫຼືອໜຶ່ງ ລົບໆເປັນບວກແມ່ນບໍ່? ກໍເປັນລົບສາມບວກສອງ ກໍຢູ່ລົບໜຶ່ງ. ໄດ້ເວັກເຕີ AB ມາແລ້ວ. ທີ່ເຫຼືອໄປຄຣອສເນາະ ໝາຍຄວາມວ່າຊອກຫາເວັກເຕີ U ຄຣອສເວັກເຕີ V ເທົ່າກັບເທົ່າໃດ? ການຄຣອສເວັກເຕີ ກໍແມ່ນຂຽນ I ເນາະ J ແລ້ວກໍ K ເນາະ ແມ່ນໄລ່ຂະໜາດມາຕິດຕົວນີ້. ມັນຈະອອກມາເວັກເຕີເດີ ເພາະວ່າ U ຄຣອສ V ມັນຈະອອກມາເວັກເຕີເນາະ. ດັ່ງນັ້ນ ເຮົາກໍເອົາເວັກເຕີ U ມາຂຽນກ່ອນ ສາມ ສາມ ຫ້າ ໜຶ່ງ ໜຶ່ງ ສອງ. ວິທີການຄິດໄລ່ເນາະ ກໍຄືຕັດແຖວຕັດຖັນເນາະ ຕັດແຖວຕົວນີ້ ແລະໄລ່ຂະໜາດມັນເນາະ. ຕັດແຖວຕົວນີ້ອອກກໍ ສາມ ຫ້າ ໜຶ່ງ ສອງ ແມ່ນບໍ່? ເວັກເຕີ I ແຕ່ວ່າຂອງເວັກເຕີ J ນີ້ຕ້ອງຂຽນເຄື່ອງໝາຍລົບເດີ. ອັນນີ້ຕາມຮູບຮ່າງສູດເນາະ ກໍຄືຕົວນີ້ກໍຈະຫຍັບຕົວນີ້ມາຊື່ ຫຍັບມັນຊື່ J ເນາະ. ກໍມີຕົວປະສານແມ່ນ ສາມ ຫ້າ ໜຶ່ງ ສອງ ບວກໃຫ້ກັບ K ຄືກັນ ຫຍັບມາຄືຊື່ ເປັນຕົວນີ້ ກໍຈະມີ ສາມ ສາມ ໜຶ່ງ ໜຶ່ງ. ເຄເນາະ ຄິດໄລ່ ການຄິດໄລ່ເດັດປົກກະຕິເລີຍແມ່ນບໍ່? ເອົາໂຕນີ້ຄູນລົງນີ້ອອກຫຍັງເນາະ ແລະ ລົບໃຫ້ໂຕນີ້ຄູນຂຶ້ນ. ໂຕນີ້ຄູນລົງກໍແມ່ນອອກຢູ່ຫົກ ອັນນີ້ອອກຢູ່ຫ້າແມ່ນບໍ່? ສຳປະສິດຂອງ J I ເນາະ ລົບໃຫ້ໂຕນີ້ຄູນລົງນີ້ອອກຢູ່ຫົກ ລົບໃຫ້ໂຕນີ້ຄູນຂຶ້ນນີ້ອອກຢູ່ຫ້າ J ອັນນີ້ຄູນລົງນີ້ອອກຢູ່ສາມເນາະ ຄູນຂຶ້ນກໍອອກຢູ່ສາມ ລົບກັນເນາະ. ສັງເກດວ່າ K ຈະເທົ່າສູນເນາະ ໂຕນີ້ກໍເຫຼືອແຕ່ I ລົບໃຫ້ກັບ J ເລີຍ K ສູນເຮົາບໍ່ຂຽນເລີຍກໍໄດ້. ທີ່ເຫຼືອເຂົ້າສູດເລີຍເນາະ ແມ່ນບໍ່? ຊອກ D ສູດມັນແມ່ນເອົາ A ກັບ B ນີ້ ເວັກເຕີ AB ນີ້ ດອດກັບເວັກເຕີ U ຄູນ V ກໍໝາຍເຄື່ອງດອດໂຕນີ້. ໂຕນີ້ຖ້າຂຽນເປັນຕົວປະສານອອກມາເນາະ ແມ່ນບໍ່? ກໍຈະແມ່ນໜຶ່ງ ລົບໜຶ່ງ ແລ້ວກໍສູນ. ກໍເວລາດອດກໍຄື x ຄູນ x ເນາະ. ເຫັນບໍ່? AB ແມ່ນໂຕນີ້ U ຄູນ V ແມ່ນໂຕນີ້ ດອດກັນປົກກະຕິເລີຍ. ກໍແມ່ນເອົາສາມໄປຄູນໜຶ່ງ ບວກໃຫ້ກັບໜຶ່ງ ເຫັນບໍ່? x ແມ່ນໜຶ່ງ y ແມ່ນລົບ y ແມ່ນໜຶ່ງເນາະ y ໂຕນີ້ແມ່ນລົບໜຶ່ງ z ເນາະ ໂຕນີ້ແມ່ນລົບໜຶ່ງ ລົບໜຶ່ງກັບສູນ. ໂຕນີ້ຕ້ອງໃສ່ຄ່າສົມບູນໄວ້ເນາະ ເພາະວ່າເຮົາຈະອອກເປັນຄ່າບວກ. ຮາກຂັ້ນສອງຂອງ ໂຕນີ້ແມ່ນຂະໜາດ ຂະໜາດຕ້ອງໄລ່ຮາກຂັ້ນສອງ ໂຕນີ້ຍົກກຳລັງສອງເນາະ. ດັ່ງນັ້ນ ໂຕນີ້ກໍເລີຍໄດ້ວ່າ ອັນນີ້ເປັນສາມ ອັນນີ້ເປັນລົບໜຶ່ງ ອັນນີ້ເປັນສູນ ແມ່ນບໍ່? ສາມລົບໜຶ່ງກໍເລີຍຢູ່ສອງ ຄ່າສົມບູນຂອງສອງອອກສອງເລີຍ. ໂຕນີ້ຄືກັນ ຮາກຂັ້ນສອງ ໜຶ່ງກຳລັງສອງກັບລົບໜຶ່ງກຳລັງສອງ ກໍເປັນໜຶ່ງ ໜຶ່ງບວກໜຶ່ງກໍອອກສອງ. ໄປຄາດຄູ່ເນາະ ຄູນຮາກສອງ ຄູນລຸ່ມຄູນເທິງ. ໂຕນີ້ກໍເປັນຮາກສອງຄູນຮາກສອງ ກໍເປັນຮາກສອງກຳລັງສອງ. ອັນນີ້ມັນຕັດກັນເນາະ ມັນກໍຈະເຫຼືອຢູ່ສອງ ສອງຮາກສອງສ່ວນສອງ ຕັດກັນກໍອອກຮາກສອງເລີຍ. ດັ່ງນັ້ນຂໍ້ນີ້ກໍເລີຍຕອບເນາະ ຂໍ້ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຄລິບວິດີໂອໃນມື້ນີ້ກໍໝົດພຽງເທົ່ານີ້ເນາະ. ຖ້ານ້ອງໃດມີຂໍ້ສົງໄສກໍຄອມເມັນເຂົ້າມາສອບຖາມໄດ້ເນາະ. ຝາກກົດໄລ້ ກົດແຊເນາະ ກົດຕິດຕາມເນາະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ຖ້ານ້ອງໃດສົນໃຈປຶ້ມລວມຄະນິດສາດເນາະ ຈົບຊັ້ນ ມ.4 ມ.7 ກໍສອບຖາມເຂົ້າມາໄດ້ເນາະ. ສຳລັບຄລິບວິດີໂອນີ້ເນາະ ຂໍຂອບໃຈ.